ເປັນຫຍັງຄືອອກໂຮງຮຽນ? ບໍ່ມີໃຜຊ່ອຍວຽກແມ່. ອໍ ບໍ່ມີເງິນເນາະ. ແມ່ນ. ອັນນີ້ຈະເປັນເຮືອນເຈົ້າບໍ່? ແມ່ນ. ອໍ ພີ່ນ້ອງ ໜ້າສົງສານເລີຍເດ້ ເຫັນບໍ່? ເພາະວ່າອ້າຍມາໝູ່ບ້ານນ້ອງຫຼາຍເທື່ອແລ້ວເດ້ ແຕ່ບໍ່ເຄີຍໄດ້ເຂົ້າເລີຍ ຄັ້ງແລກໃນຊີວິດ. ໃຊ້ໂທລະສັບເຈົ້າ? ໂທລະສັບຂ້ອຍເຂົາລັກແລ້ວ. ເຂົາລັກແລ້ວ? ນອນເຮືອນໝູ່ ແລ້ວຈັກໃຜເຂົາບໍ່ຮູ້. ຜູ້ບ່າວລັກບໍ່? ແມ່ນ. ຜູ້ບ່າວໄປຫຼິ້ນກາງຄືນ ຜູ້ບ່າວລັກເລີຍ. ຕອນນີ້ນ້ອງບໍ່ມີໂທລະສັບເລີຍບໍ່? ໂອ້ ຕາກປະໄວ້ແລ້ວກໍນອນ. ເອີ ຫຼັງຈາກຜູ້ບ່າວລອງຫຼິ້ນແລ້ວ ຜູ້ບ່າວລັກເອົາເລີຍ. ກິນເຂົ້າກັບຫຍັງມື້ນີ້ ສາວດີ? ອັນຫຍັງຄືກອດຫົວເຂົ່າແລ້ວບັດນີ້? ຄິດຮອດຜູ້ບ່າວບໍ່ ຫຼືວ່າຈັ່ງໃດ? ຄິດຮອດຜູ້ບ່າວ ຄິດຮອດໂທລະສັບ. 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 ເອີ ບໍ່ມີໂທລະສັບຫຼິ້ນແລ້ວເນາະ. ເອົາແລ້ວ ເປັນການຕົ້ນພີ່ນ້ອງເອີຍ. ຈັ່ງໃດເນາະ. ເບິ່ງນີ້ພີ່ນ້ອງ ຄັນຜູ້ໃດມາຢ້ຽມມາຢາມເພິ່ນນີ້ ເຫັນເຮືອນຊານເພິ່ນນີ້ ເປັນໜ້າສົງສານເດ້ພີ່ນ້ອງ. ເຮືອນຊິຢູ່ກໍບໍ່ມີເດ້. ແມ່ນໆ. ແຕ່ຜູ້ບ່າວໄປຫຼິ້ນກາງຄືນ ຜູ້ບ່າວລັກໂທລະສັບອີກ. ໂອ້ຍ ພີ່ນ້ອງເອີຍ ເຈົ້າໄຫ້ຢູ່ບໍ່ຕອນໂທລະສັບເຈົ້າເສຍ? ຄິດຮອດຄືກັນບໍ່ໂທລະສັບບໍ່? ຄິດຮອດ ແຕ່ວ່າຄິດໄປຄິດມາກໍບໍ່ໄດ້ແລ້ວ ຈັກໄຫ້. ເອີ ຈັກຊິເຮັດຈັ່ງໃດເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ບ່າວບຸນຕາກໍມາເດີນທາງເຂດຊົນນະບົດຊົນເຜົ່າບຣູ ເມືອງເຊໂປນເດ້. ມື້ນີ້ເດີນທາງມາສອງຄົນພີ່ນ້ອງເອີຍ. ມື້ນີ້ມາຢ້ຽມຢາມສາວລາວເຂດນີ້ພີ່ນ້ອງ ເພາະວ່າເຮືອນຫຼັງນີ້ກໍຈະເປັນຜູ້ສາວໂສດເດ້. ຈັ່ງໃດກໍບ່າວບຸນຕາກໍອັບເດດວິຖີຊີວິດສາວລາວເຂດນີ້ ມັນເປັນຈັ່ງໃດມາຈັ່ງໃດພີ່ນ້ອງ. ຄັ້ງແລກໃນຊີວິດເລີຍທີ່ໄດ້ເດີນທາງເຂດນີ້ພີ່ນ້ອງ. ໄປ ອັນນີ້ກໍຈະເປັນບ້ານສາວລາວ ເຫັນບໍ່? ເວລາແຂກມາເຮືອນມາຊານຕ້ອງຂຶ້ນໄດພີ່ນ້ອງ. ກໍເລີຍບ່າວບຸນຕາກໍອະນຸຍາດອັບເດດວິຖີຊີວິດສາວລາວ ໝູ່ບ້ານນີ້ມັນເປັນຈັ່ງໃດພີ່ນ້ອງ. ນີ້ເຫັນບໍ່? ບັນໄດເຮືອນເຂົາເຈົ້າແບບນີ້ເລີຍພີ່ນ້ອງ ເວລາຂຶ້ນເຮືອນຂຶ້ນຊານເດ້. ສະບາຍດີຜູ້ສາວ. ໂດຍ ສະບາຍດີ. ຂຶ້ນໄດ້ບໍ່? ໄດ້. ບໍ່ຄະລຳບໍ່ນ້ອງ? ບໍ່. ບໍ່ເນາະ. ດຽວອະນຸຍາດຂຶ້ນເຮືອນຜູ້ສາວກັນເດີພີ່ນ້ອງເອີຍ. ນີ້ຄັບ ໂອ້ ນີ້ພີ່ນ້ອງ ເຮືອນຂອງເພິ່ນກະປະມານສ່ຳນີ້ລະພີ່ນ້ອງເອີຍ. ນ້ອງຊື່ແນວໃດ? ຊື່ດີ. ສາວດີ. ໂອ້ ສາວດີ. ໝູ່ບ້ານຫຍັງນີ້ນ້ອງ? ບ້ານພະລອງ. ບ້ານພະລອງ. ໂອ້ ບ້ານພະລອງພີ່ນ້ອງເອີຍ. ເອົ້າ ເປັນຫຍັງຄືຕິດຫົວ? ເຈັບຫົວ. ເຈັບຫົວ. ເປັນໄຂ້ບໍ່ ສະບາຍບໍ່? ແມ່ນ. ປະມານຈັກມື້ແລ້ວ? ສອງມື້. ສອງມື້ແລ້ວ. ໂອ້ ພີ່ນ້ອງເອີຍ ອີ່ພໍ່ອີ່ແມ່ໄປໃສໝົດມື້ນີ້? ຢູ່ເຮືອນ. ຢູ່ເຮືອນ. ນ້ອງອາຍຸຈັກປີແລ້ວນ້ອງ? 17. 17 ປີ. ນ້ອງເຂົ້າໂຮງຮຽນຢູ່ບໍ່? ເຂົ້າແລ້ວ ແຕ່ວ່າອອກແລ້ວ. ອອກແຕ່ຫ້ອງໃດນ້ອງອອກ? ຫ້ອງ ປ.3. ປ.3. ເປັນຫຍັງຄືອອກໂຮງຮຽນ? ບໍ່ມີໃຜຊ່ອຍວຽກແມ່. ອໍ ບໍ່ມີເງິນເນາະ. ແມ່ນ. ອັນນີ້ຈະເປັນເຮືອນເຈົ້າບໍ່? ແມ່ນ. ອໍ ພີ່ນ້ອງ ໃນເຮືອນຂອງເຈົ້າຜູ້ຍິງຈັກຄົນນ້ອງ? ສອງຄົນ. ສອງຄົນ. ກໍຄືເຈົ້າເປັນເອື້ອຍກົກບໍ່? ແມ່ນ. ອາຍຸ 17 ປີ ເປັນຈັ່ງໃດຖານະ ໂສດບໍ່? ໂສດ. ຈັກເປີເຊັນ? 100 ເປີເຊັນ. 100 ເປີເຊັນ. ເອີ ພີ່ນ້ອງ ເອົ້າ ນ້ອງເຮັດກິນຫຍັງຄືດັງໄຟ? ເຮັດກິນແຕ່ເຊົ້ານີ້. ອໍ ພີ່ນ້ອງເອີຍ ເບິ່ງພີ່ນ້ອງ ເຮືອນຊານຂອງສາວດີປະມານສ່ຳນີ້ພີ່ນ້ອງ ເປັນໜ້າສົງສານເລີຍເດ້ ເຫັນບໍ່? ເພາະວ່າອ້າຍມາໝູ່ບ້ານນ້ອງຫຼາຍເທື່ອແລ້ວເດ້ ແຕ່ບໍ່ເຄີຍໄດ້ເຂົ້າເລີຍ ຄັ້ງແລກໃນຊີວິດ ເພາະວ່າເຫັນນ້ອງ ເອົ້າ ແວະຫຼິ້ນນຳກ່ອນພີ່ນ້ອງເອີຍ. ມື້ນີ້ມາຢ້ຽມມາຢາມແບບນີ້ລະພີ່ນ້ອງ ສາວລາວເຂດນີ້ກໍບໍ່ຄ່ອຍຄຸຍມ່ວນຫຼາຍ. ຄັນສົມມຸດວ່າຜູ້ບ່າວຝັ່ງໄທຢາກທັກຫາເຈົ້າ ທັກໄດ້ບໍ່? ໄດ້. ເຈົ້າຮູ້ບໍ່ພາສາໄທ? ບໍ່ຮູ້. ບໍ່ຮູ້ເລີຍ. ເອີ ນີ້ຄືອີ່ແມ່ເນາະ. ສະບາຍດີແມ່ເຖົ້າ. ນີ້ ເຫັນບໍ່ພີ່ນ້ອງ ອັນນີ້ຄືແມ່ເພິ່ນເດ້ ເຮືອນຊານຂອງເພິ່ນປະມານສ່ຳນີ້ ເຫັນບໍ່ພີ່ນ້ອງ. ມາເຮືອນມາຊານເພິ່ນກໍຍໍນ້ຳອີກພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ສາວລາວເຂດນີ້ກະໃຈດີຫຼາຍໆຄົນເລີຍ ເຫັນບໍ່ ແຂກມາເຮືອນມາຊານ. ເຮືອນນ້ອງກະ ໂອ້ຍ ຊິເປັນປ່ອງເລີຍພີ່ນ້ອງ ເຫັນບໍ່. ສັງກະສີເຂົາເຈົ້າແອ້ມກະມັນຊິພັງແລ້ວພີ່ນ້ອງ. ເປັນໜ້າສົງສານເລີຍ ນ້ອງສາວດີຄົນສວຍປະຈຳໝູ່ບ້ານນີ້ພີ່ນ້ອງ. ອ້າວ ແນວໃດຊື່ເຟສນ້ອງ? ຊື່ເຟສ. ເອີ ເຟສບຸກເຈົ້າຊື່ແນວໃດ? ມັນຍາວເກີນໄປ. ຍາວເກີນໄປ. ອ້າວ ຍາວເກີນໄປກໍຕ້ອງອ່ານແລ້ວແມ ແນວໃດຊື່ເຟສ? ຈັກລະ ລືມແລ້ວ. ລືມແລ້ວ. ລືມ. ຊື່ເຟສເຈົ້າພາສາລາວຫຼືພາສາໄທ? ພາສາໄທ. ພາສາໄທ. ຢູ່ໃສໂທລະສັບເຈົ້າ? ໂທລະສັບຂ້ອຍເຂົາລັກແລ້ວ. ເຂົາລັກແລ້ວ? ນອນເຮືອນໝູ່ ແລ້ວຈັກໃຜເຂົາບໍ່ຮູ້. ຜູ້ບ່າວລັກບໍ່? ແມ່ນ. ຜູ້ບ່າວໄປຫຼິ້ນກາງຄືນ ຜູ້ບ່າວລັກເລີຍ. ຕອນນີ້ນ້ອງບໍ່ມີໂທລະສັບເລີຍບໍ່? ໂອ້ ພີ່ນ້ອງ ຕອນນີ້ນ້ອງບໍ່ມີໂທລະສັບແລ້ວພີ່ນ້ອງເອີຍ. ດົນແລ້ວບໍ່ ຜູ້ບ່າວລັກແຕ່ດົນ ແຕ່ນັ້ນ? ດົນໄດ້ລະເດືອນໜຶ່ງ. ເດືອນໜຶ່ງແລ້ວ. ເອົ້າ ໝູ່ບ້ານຂອງນ້ອງ ຄັນຜູ້ບ່າວໄປຫຼິ້ນນີ້ ຕ້ອງຂຶ້ນເຮືອນເລີຍບໍ່? ຂຶ້ນເຮືອນໄດ້? ໄດ້. ເວລາຜູ້ບ່າວລັກນີ້ ເຈົ້າໄວ້ຢູ່ໃສ ຄືຜູ້ບ່າວລັກໂທລະສັບ? ສາກເອົາໄວ້. ສາກເອົາໄວ້. ສາກປະໄວ້ແລ້ວກໍນອນ. ເອີ ຫຼັງຈາກຜູ້ບ່າວລົງຫຼິ້ນແລ້ວ ຜູ້ບ່າວລັກເອົາເລີຍ. ອີຫຍັງ? ຜູ້ບ່າວລັກໂທລະສັບລາວແລ້ວ. ເອົ້າ ດຽວນີ້ບໍ່ມີໂທລະສັບບໍ່? ບໍ່ມີແລ້ວເພິ່ນວ່າ ເດືອນໜຶ່ງແລ້ວບໍ່ໄດ້ຫຼິ້ນ. ຊິເຮັດຈັ່ງໃດບັດນີ້ ບັດຜູ້ບ່າວຊິໂທຫາເດຊະ? ເອົາເບີເກີບແລ້ວເນາະ. ນອນເຮືອນໝູ່. ນອນເຮືອນໝູ່. ເຈົ້າໄປນອນເຮືອນໝູ່ບໍ່ແຕ່ລະຄືນນະ? ແມ່ນ. ແລ້ວຍັງອີກຫ້າຄົນເດ ນອນຢູ່ນີ້ບໍ່ ຢູ່ເຮືອນນີ້ບໍ່? ພີ່ນ້ອງ ເຮືອນຊານຂອງສາວດີເນາະ. ເປັນປ່ອງມາເລີຍເນາະ. ແມ່ນ ອາໄສຢູ່ນຳກັນຫົກຄົນ. ຫົກຄົນ. ແລ້ວມີຜູ້ຍິງຜູ້ດຽວບໍ່ ຫຼືວ່າຈັກຄົນ? ສອງຄົນ. ຜູ້ຍິງສອງ ຜູ້ຊາຍສອງ. ເອົ້າ ແລ້ວອີກສອງຄົນເດຊະ? ພໍ່ແມ່. ເອີ ອ້າຍນ້ອງນະສີ່ຄົນເນາະ ຫົກຄົນທັງພໍ່ແມ່ເນາະ. ປ້າ ພີ່ນ້ອງ ເຮືອນຊານຂອງເພິ່ນ ເປັນຕາສົງສານຫຼາຍເນາະ. ເຮືອນກໍຊິບໍ່ມີ. ກິນເຂົ້າກັບຫຍັງມື້ນີ້ ສາວດີ? ອັນຫຍັງຄືກອດຫົວເຂົ່າແລ້ວບັດນີ້? ຄິດຮອດຜູ້ບ່າວບໍ່ ຫຼືວ່າຈັ່ງໃດ? ຄິດຮອດຜູ້ບ່າວ ຄິດຮອດໂທລະສັບ. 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 ເອີ ບໍ່ມີໂທລະສັບຫຼິ້ນແລ້ວເນາະ. ເອົາແລ້ວ ເປັນຕາເປັນຕົ້ນພີ່ນ້ອງເອີຍ. ຈັ່ງໃດເນາະ. ເບິ່ງນີ້ພີ່ນ້ອງ ຄັນຜູ້ໃດມາຢ້ຽມມາຢາມເພິ່ນນີ້ ເຫັນເຮືອນຊານເພິ່ນນີ້ ເປັນໜ້າສົງສານເດ້ພີ່ນ້ອງ. ເຮືອນຊິຢູ່ກໍບໍ່ມີເດ້. ແມ່ນໆ. ແຕ່ຜູ້ບ່າວໄປຫຼິ້ນກາງຄືນ ຜູ້ບ່າວລັກໂທລະສັບອີກ. ໂອ້ຍ ພີ່ນ້ອງເອີຍ ເປັນໜ້າສົງສານເລີຍພີ່ນ້ອງເອີຍ. ບໍ່ ສາວດີ ເຈົ້າໄຫ້ຢູ່ບໍ່ຕອນໂທລະສັບເຈົ້າເສຍ? ຄິດຮອດຄືກັນບໍ່ໂທລະສັບບໍ່? ຄິດຮອດ ແຕ່ວ່າຄິດໄປຄິດມາກໍບໍ່ໄດ້ແລ້ວ ຈັກໄຫ້. ເອີ ຈັກຊິເຮັດຈັ່ງໃດເນາະ. ນ້ອງໄດ້ເງິນມາແຕ່ໃສຊື້ໂທລະສັບນະ? ໄດ້ເງິນບໍ່? ແມ່ນ. ເງິນຫາເອງ. ເອີ ຫາເງິນເກັ່ງບໍ່? ບໍ່. ຈ້າງບໍ່ ຫຼືວ່າຈັ່ງໃດ? ຂ້ອຍຫາ ຂ້ອຍເກັບແຫຼະ. ອັນນີ້ ແບ່ງຂ້ອຍນີ້ເດີ ມື້ໜ້າເດີ ຄັນມີເງິນເດີ. ອັນນີ້ຊື່ຫຍັງ? ຊື່ນຸດ. ສາວນຸດ. ແມ່ນ. ໂອ້ ເປັນພີ່ນ້ອງກັນບໍ່ກັບສາວດີ? ພີ່ນ້ອງແທ້ໆບໍ່ ຫຼືວ່າຈັ່ງໃດ? ພີ່ນ້ອງ ລູກເອື້ອຍລູກນ້ອງ. ເອີ ລູກເອື້ອຍລູກນ້ອງເນາະ. ແຕ່ວ່າຍັງໂສດເບິດທັງສອງຄົນຕິ? ແມ່ນ. ໂອ້ ໂສດຢູ່ທຸກຄົນ. ທີ່ເຮົາມາມື້ນີ້ແບບພໍດີເລີຍເນາະ ແບບຄົນມານກໍແບບນີ້ແຫຼະ ໄປໃສກໍຊິໄດ້ເຫັນເຂົາເຮັດນັ້ນເຮັດນີ້ແຫຼະ ບາງທີກໍເຂົາກິນເຂົ້າພໍດີເນາະ ແຕ່ນີ້ນະ ຕຳບັກຫຸ່ງ. ສະໂປລເດ້ຄື ສະໂປລ ເອີ ເດີມາກອງເນຍໄລ ວິລະດອດຄື. ເວລາຝົນຕົກນີ້ປຽກບໍ່ສາວດີ ຢູ່ເຮືອນນີ້? ປຽກແລ້ວ ປຽກເບິດເລີຍ. ຂຶ້ນມາໃນເຂດຊົນນະບົດແຖວເມືອງເຊໂປນນີ້ ຈະບໍ່ຄືແຖວເມືອງນອງເນາະ. ແມ່ນ. ຖ້າເປັນແຖວເມືອງນອງນີ້ຈະມີເຮືອນຫຼັງໃຫຍ່ເດີທຸກຄົນ ເພາະວ່າເຂົາເຈົ້າມີໄມ້ ຕົ້ນໄມ້ໃຫຍ່ໆເນາະ ມີໄມ້ແປ້ນ ມີອີ່ຫຍັງຫຼາຍໆຢ່າງເນາະ. ແຕ່ວ່າເຂດຊົນນະບົດຂອງເມືອງເຊໂປນນີ້ແມ່ນຈະບໍ່ຄ່ອຍໄດ້ມີເນາະ ແລະຂຶ້ນມາໃນເຮືອນກະສ່ວນຫຼາຍແມ່ນຈະບໍ່ຄ່ອຍໄດ້ເຫັນເປົາເຂົ້າເລີຍ ກະສອບເຂົ້າເນາະ ກະຈະບໍ່ເຫັນເລີຍເນາະ ເພາະວ່າບໍ່ຄ່ອຍໄດ້ມີເນາະ. ອັນນີ້ນະຍັງຢູ່ບໍ່ເຂົ້າກິນນະ? ໝົດແລ້ວ. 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 ແຕ່ລະມື້ນະໄປເຮັດຫຍັງ? ວຽກ. ເຮັດວຽກ ເຮັດວຽກຫຍັງເດ? ເຮັດໄຮ່ບໍ່? ຮັບຈ້າງ. ຮັບຈ້າງ. ມື້ເທົ່າໃດເຂົາຈ້າງຢູ່ນີ້? 150,000. 150,000. ໄປເຮັດວຽກອັນຫຍັງ ເຮັດຮັບຈ້າງຈີນບໍ່? ຊຸມື້ນີ້ກໍຍັງໄປບໍ່? ໂອ້ ຜູ້ໃດ ໄປ ຄັນເຂົາໄປເອົາ. ຜູ້ໃດກໍຢາກໄດ້ເງິນຢວນແຫຼະເນາະ ບໍ່ໄດ້ຢ້ານວ່າເງິນຢວນບໍ່? ບໍ່ ໄດ້ເງິນກີບເນາະ. ກີບ ໄດ້ເງິນກີບ. ໂອ້ຍ ຜູ້ໃດກໍຢ້ານເລີຍ ໄປຮັບຈ້າງຈີນຊຸມື້ນີ້. ເປັນຫຍັງຄືວ່າບໍ່ມີໃຜຈີບ? ມີຢູ່ບໍ່ຄົນຈີບນະ? ບໍ່ມີ. ບໍ່ມີ. ເປັນຫຍັງຄືບໍ່ມີ? ໂທລະສັບກໍບໍ່ມີ. ບໍ່ ມັນມີແບບຄົນມາລົມເດ້ກາງຄືນ ມີຢູ່ບໍ່? ເອີ ບໍ່ມີ ບໍ່ມີເລີຍ. ຫຼັງຈາກໂທລະສັບເສຍແລ້ວ ບໍ່ມີຜູ້ບ່າວໄປຫຼິ້ນເລີຍ. ໂອ້ ຢ້ານມີແຟນແລ້ວລະບໍ່ຈັກເນາະ ຜູ້ບ່າວບໍ່ກ້າມາຈີບເລີຍ ແມ່ນບໍ່? ບໍ່ມີ. ບໍ່ມີເລີຍ. ຕັ້ງແຕ່ທີ່ໂທລະສັບຍັງຫັ້ນເດ ສາມີຢູ່ບໍ່ຜູ້ບ່າວ? ບໍ່ມີ. ບໍ່ມີເນາະ. ໂອ້ ຢ້ານວ່າມີແບບຜູ້ບ່າວມາຈີບ ແລ້ວກະຢາກຄົບ ຢາກເປັນຄູ່ຊີວິດນະ ບໍ່ມີເນາະ. ບໍ່ມີ. ຍ້ອນຫຍັງທີ່ບໍ່ມີ? ຈົນ. ຍ້ອນຈົນ. ອໍ ທຸກຄົນເອີຍເນາະ. ໂສດເພາະຈົນບໍ່? ແມ່ນ. ໂອ້. ຄຳນີ້ເປັນຄຳທີ່ແບບຟັງແລ້ວກະຊຶ້ງໃຈເນາະ. ເອົ້າ ຄັນຖ້າຢາກມີຄົນມັກກະມັກບໍ່ນ້ອງ? ມັກແຫຼະ. ມັກບໍ່? ຄັນຖ້າມັກນີ້ ເຈົ້າມັກຜູ້ບ່າວລຸ້ນອາຍຸເທົ່າໃດເຈົ້າ? ໄດ້ເບິດ. ໄດ້ເບິດເລີຍບໍ່? ອາຍຸບໍ່ກ່ຽວ. ບໍ່ກ່ຽວ. ແຕ່ວ່າໃຫ້ດຽວໃຈດຽວ ແມ່ນບໍ່? ຄ່າດອງແພງບໍ່ ຄ່າດອງ? ແລ້ວແຕ່ເຂົາຊິໃຫ້ຫັ້ນແຫຼະ. ບໍ່ວ່າ ແລ້ວແຕ່ເຂົາຊິໃຫ້. 2000 ກໍເອົາບໍ່? ເອົາ. ໂອ້ຍ ເຈົ້າກໍເວົ້າເກີນໄປ. 2000 ກໍເອົາເນາະ ຂ້ອຍຊິໃຫ້ເລີຍເດ້. ຂ້ອຍຊິໝັ້ນຕອນນີ້ເລີຍເດ້. ເວົ້າຫຍອກເດີທຸກຄົນເດີເນາະ. ແຕ່ວ່າສ່ວນຫຼາຍແບບຄົນຢູ່ບ້ານນີ້ເອົາຜົວນີ້ ຄ່າດອງຢູ່ແພງຢູ່ບໍ່? ກໍບໍ່ແພງ. ປະມານເທົ່າໃດນ້ອງ? ປະມານ 20 ລ້ານ. 20 ລ້ານເນາະ. ຄ່າດອງເຈົ້າ ເຈົ້າຊິເອົາເທົ່າໃດຄ່າດອງເຈົ້າ? 2000. 2000. ໂອ້ຍ ເອີ ເອົາບໍ່? ເວົ້າແທ້ບໍ່ ອັນນີ້ນະ 2000 ນະ ເວົ້າແທ້ບໍ່? ໄປທ່ຽວບ້ານດົງໂລດ. ສາວນຸດເອົາຫຼາຍຢູ່ບໍ່ຄ່າດອງ? ບໍ່ຫຼາຍ. ເອົາເທົ່າໃດເຈົ້າ? 1000 ກີບອີກ. 500 ກີບ. ໂອ້ຍ ແຮງຫຼຸດຫຼາຍແທ້ອັນນີ້ນະ. ຄ່າດອງສາວດີ 2000 ຄ່າດອງນ້ອງນຸດ 500 ກີບ. 500 ກີບ. ເລືອກມາເລີຍ ມັກຄົນໃດເນາະ. ແມ່ນ ທັງສອງຄົນ. ສາວນຸດມີໂທລະສັບຢູ່ບໍ່ເຈົ້າ? ເພແລ້ວ. ຜູ້ໜຶ່ງກໍໂທລະສັບເພ ຜູ້ໜຶ່ງກໍຜູ້ບ່າວລັກໄປບໍ່? ປ້າ ຜູ້ບ່າວນີ້ກໍຈະແມ່ນຊົ່ວຄັກເນາະ. ຂຶ້ນມາລົມກາງຄືນແລ້ວກໍລັກໂທລະສັບໄປເລີຍ ຫຼືວ່າເຈົ້າຕັ້ງໃຈໃຫ້ຜູ້ບ່າວບໍ່? ບໍ່ ນອນບໍ່ຮູ້ຫຍັງ ເຂົາເອົາໂທລະສັບ. ໂອ້ຍ ບໍ່ແມ່ນ ປະມານ 1 ໂມງ 12 ໂມງ. ປະມານ 1 ໂມງ. ໄປນອນເຮືອນໃຜ? ເຮືອນໝູ່. ອໍ ແລ້ວມີແຕ່ໂທລະສັບເຈົ້າບໍ່ທີ່ເຂົາລັກໄປນະ? ເພາະວ່າຜູ້ດຽວຂ້ອຍຊັກປະໄວ້. ຄົນອື່ນນະເຂົາຍັດໃສ່ຖົງ. ເຂົາຍັງບໍ່ນອນ ຄົນອື່ນລົມບ່າວ. ເອົ້າ ຂ້ອຍບໍ່ໄດ້ລົມໃຜ. ໂອ້ ແລ້ວໝູ່ທີ່ລົມຜູ້ບ່າວນະກໍບໍ່ຮູ້ຈັກຊ້ຳວ່າເຂົາເອົາໂທລະສັບເຈົ້າໄປ. ແມ່ນ. ຜູ້ບ່າວນີ້ກໍຈັກແມ່ນຊົ່ວແທ້ຊົ່ວວ່າພີ່ນ້ອງເອີຍ ໂທລະສັບຜູ້ສາວ ພໍດີສ່ຳນີ້ ເນາະ. ອີຫຍັງອັນນີ້ນະ? ເອົ້າ ສາວດີເຮັດໃສ່ເຮົາໄດ້ສ່ຳນີ້. ເວົ້າ ແມ່ນ. ລາວຊິຖາມວ່າ ພໍດີແລ້ວເນາະ ສ່ຳນີ້ ແມ່ນບໍ່? ພໍດີແລ້ວ ບໍ່ຄູດແລ້ວ ມັນບາງໂພດແລ້ວເດ້. ແມ່ນຫຍັງອີກ? ເອົາໄວ້ ເອົາ ເອົາແລ້ວ ອີຫຍັງວະ ສາວດີນີ້ ສະເປັກສາວດີແຫຼະ. ຕິດຕໍ່ບໍ່ໄດ້ກະເບິດຫົນທາງແລ້ວເນາະ ບໍ່ຮູ້ວ່າຊິເຮັດຈັ່ງໃດແລ້ວບັດນີ້. ວ່າສາວດີ ສ່ວນໝູ່ເຈົ້າຍັງມີບໍ່ໂທລະສັບບໍ່? ມີ. ສາວດີນອນນຳກັນຈັກຄົນຢູ່ເຮືອນໝູ່ນະ? ສາມຄົນ. ສາມຄົນ ມີແຕ່ເຈົ້າຜູ້ດຽວບໍ່ມີໂທລະສັບບໍ່? ໂອ້ຍ ພີ່ນ້ອງ ເປັນໜ້າສົງສານເລີຍພີ່ນ້ອງເອີຍ ມີແຕ່ລາວຜູ້ດຽວບໍ່ມີໂທລະສັບ ເພາະວ່າໂທລະສັບລາວແຕ່ກີ້ກໍມີຢູ່ ແຕ່ຜູ້ບ່າວມາລັກ ເວລາລົມຜູ້ສາວ ຜູ້ສາວບໍ່ລຸກບໍ່ຫຼິ້ນນຳ ກໍເອົາໂທລະສັບຜູ້ສາວເມືອເລີຍພີ່ນ້ອງເອີຍ. ໂອ້ ເປັນຕາຢ້ານເລີຍພີ່ນ້ອງ ສາວລາວ ເວລາເຮົາໄປຫຼິ້ນນີ້ ໝູ່ບ້ານນີ້ຂຶ້ນເຮືອນຂຶ້ນຊານໄດ້ເດ້ ກໍເລີຍຜູ້ບ່າວລັກໂທລະສັບຜູ້ສາວພີ່ນ້ອງ. ມັນຊິຢ້ານລະພີ່ນ້ອງເອີຍ ເພາະວ່າເບິ່ງເຮືອນເພິ່ນກໍບໍ່ມີຫຍັງພີ່ນ້ອງເອີຍ ເຫັນບໍ່? ມັນຊິເປັນປອກໝົດເລີຍ ເຫັນບໍ່ພີ່ນ້ອງ? ອັນນີ້ກໍຄຸ ໂອ້ ກໍປະມານສ່ຳນີ້ພີ່ນ້ອງເອີຍ ເຮືອນຊານຂອງນ້ອງດີ ສາວລາວ. ອັນນີ້ກໍຈະເປັນບ່ອນເຂົາເຈົ້າກໍຊິມາແອ້ມເຮືອນ ເຫັນບໍ່? ສັງກະສີເກົ່າມັນຊິພັງໝົດແລ້ວນີ້. ໂອ້ ພີ່ນ້ອງເອີຍ ເປັນໜ້າສົງສານເລີຍພີ່ນ້ອງ. ເຮືອນເຂົາເຈົ້າກໍເຮືອນນ້ອຍໆເດ້ ແຕ່ມາຢ້ຽມມາຢາມເພິ່ນມື້ນີ້ ເພິ່ນກໍໃຈດີຫຼາຍເດ້ ເພິ່ນເອົາໝາກຫຸ່ງອີກມາຕຳພີ່ນ້ອງ ເພິ່ນວ່າບໍ່ມີອາຫານພີ່ນ້ອງເອີຍ. ໂອ້ຍ ຕຳໝາກຫຸ່ງນີ້ຊິກິນກັບເຂົ້າບໍ່? ບໍ່. ເອີ ຕຳກິນມ່ວນນີ້. ເອີ ຢ່າວ່າຊິກິນກັບເຂົ້າຊະດອກ. ຕອນເຊົ້ານີ້ໄດ້ກິນຫຍັງ? ກິນຜັກ. ກິນຜັກ ຜັກກາດ ຜັກກູດບໍ່? ກູດ. ຜັກກູດ. ໂອ້ ຜັກກູດຫຼາຍບໍ່ຢູ່ນີ້? ບໍ່ຫຼາຍ. ມື້ໜ້າພາໄປຫາແດ່ເດີ. ໄດ້ ໄປຫາຢູ່ໃສ ນ້ຳຫ້ວຍເນາະ. ແບບເປີດອອນລາຍເລີໆ ງາຕວງເຮັດຮ່າງໄດ້ກັນຕຣອງ. ນະ ຍັງມຶນລັອກ. ກີເຮັດລັອກມາແຄວລຸເລີຍເປີດ ກອຍເປັນແຫຼະເຮັດຮ່າງເດ້ ກໍຄືເສັງພະລັວກໍນັ້ນນະ ເສັງພະລັວກໍຍັງ ໜາວກະດັກ ແຊງເດ້ບໍ່? ເອີ ແຊງເດ້ພະລັວກໍຍັງດະແຊງ ເປີດກັບພະລັວ ເປີດກັບພະລັວ ກໍເປີດກັບພະລັວ ອັນເປະນະ ຄືເປະປະມານໄປນະຫໍ ມານະ ເອກັນດອງລັດ ບານະ ເອມູດ ກີມູດ ກີຕະມູດເລີຍ. ເອີ ຕັ້ງມືໂທລະສັບ ຕັ້ງໃຈເອໂທລະສັບ ຈະແບບຈູ້ໃນກີລະ ຄືແນ່ ກວຍເຍີງ ກວຍເລີງເຄີຍນະ ຄືແນ່ ເຈີມວຍໃນປະຫວັດ ສະຫຼອກສະແລວສະແດງເຈົ້າ ແບບເຈີ ກວຍຊັດເຈນເຈີ ຄືລະກີ ໃນເປັນສະແລວ. ອໍ ໄມຈອຍນະ ເຫຍຕົ້ນເທິງຄືເຕືອສະດາວ ພະລັວເກີຍພະເຈາະຕະຫຼອດ ເຫຍພະລັວ ຕະເກີ ເຮັດຕະເບິ່ນໃນຕະໝາ ແຕ່ມອງເຂົາກໍຖືກໃຈເຕາະຮະ. ກິນນະ ໄມ່ປາຍນົວໄປ ອາຍຸມາແລ້ວລະເຕ້ ກິນເຕ້ ຄັນມາ ມິດຢອກ ນີ້ໄອ້ແບະ ຮະ ເດີບ ແບະເອີຍ ເດີບໄອ້ນາວເດີບຕະມາ ຄັນເປີດຕິລາຍໃນຕະມາເດ້ບໍ່? ຕະມາ ເຈະແກ້ວເຈະເບຍຕະດົງເດ້ ຕະມາມັນເຈະ ອ້າວ ກໍໄປລາຍງວດເບຍລະ ງວດຕຶງຫານ ເຈະເປັນນົມສົດ ຕະມາງວດເຂົາ ໂທ້ ນົມສົດ ນັ້ນມັນເຈະຫຼືໄງ? ເຕົ້າໂກຍໄປເຈະນົມສົດ ຄືຕະນາງຕະງານ ອັນຈະໝໍເກ ອັນເດ້ ໝໍເກວິແຫຼະ ອາພັດ ອາພັດ ວິແຫຼະໝໍເກ ວິແຫຼະແນ່ ແໝ ແມ່ນບໍ່ໂກຍ? ຮະ? ສາວເກບໍ່? ຮະ? ບໍ່ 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 ບໍ່ຮູ້ຈັກ ຕາລະເມືອໝໍເກ ໝໍເກ ບໍ່ຮູ້ຈັກ ອົກສານເຮືອນພີ່ນ້ອງເອີຍ ເຈັບຫຼາຍເຕີບຢູ່ແຫຼະຊ່ວງນັ້ນເນາະ ເພາະວ່າຊານເຮືອນຂອງເພິ່ນກໍເປັນປ່ອງຢູ່ພີ່ນ້ອງ ບໍ່ວ່າແຕ່ຊານເຮືອນດອກ ຂະໜາດເຮືອນຢູ່ຂອງເພິ່ນ ເບິ່ງເອົາ ໂອ້ຍ ພີ່ນ້ອງເອີຍ ເບິ່ງແລ້ວກໍໜ້າສົງສານອີ່ຫຼີເນາະ ເຈົ້າລ້າງແລ້ວບໍ່ມືເຈົ້າ? ຍັງ ບໍ່ໄດ້ແຊບ ບໍ່ຕ້ອງລ້າງມືກໍແຊບ. ໂອ້ ເປັນຕາແຊບແທ້ເນາະບາດນີ້ ເອົາໂຕນີ້ ເອົາໜ້ອຍດຽວພໍ ໃຫ້ເຂົາໂຕນີ້ ໃຫ້ເຂົາໃນກະໂຕກ ຫຼາຍໆນີ້ ເອົາໄປໃຫ້ເຂົາໂລດ. ວ້າ ແຊບຫຼາຍ ກິນໂຊນຳກັນ ມາເດີ ກິນສົ້ມຕຳ ນີ້ ຕຳບັກຫຸ່ງ ຕຳບັກຫຸ່ງເດີພີ່ນ້ອງ ມາເດີພີ່ນ້ອງ ຈວດໆນຳກັນເດີ ຄັ້ງແລກເລີຍ ໄດ້ກິນ ລອງເບິ່ງຝີມື ໃຜຢາກກໍມາເດີ ພີ່ນ້ອງ ແມ່ນ ມາເດີຄັບ ມາເດີຄັບ ແຊບໆເດີ. ເອີ້ນຜູ້ບ່າວມາກິນແດ່ຜູ້ສາວ ມາເດີຜູ້ບ່າວ ກິນແມງຮອກ ກິນແມງຮອກບໍ່? ກິນນະພາສາລາວຢູ່ ແຕ່ວ່າແມງຮອກນະເປັນພາສາທ້ອງຖິ່ນເນາະ ຄືເພິ່ນເວົ້າ ສາວດີເອີ້ນດູ ມາເດີ ກິນຕຳບັກຫຸ່ງ. ຖ້າເປັນພາສາເຮົາເດ ເອີ້ນຈັ່ງໃດ? ຈາແມງຮອກເດີ. ເອີ ຈາແມງຮອກເດີ ນີ້ ກິນແບບງ່າຍໆ ລຽບງ່າຍເນາະທຸກຄົນເນາະ ໃນເຂດຊົນນະບົດ ກິນແບບບ້ານໆເນາະ ດຽວຊິຕັ້ງກ້ອງໄວ້ກໍໄດ້. ສະບາຍດີແມ່ເຖົ້າ ມື້ນີ້ຂໍຂອບໃຈຫຼາຍເດີ ມາຢ້ຽມລູກສາວອີ່ແມ່ເດີ ເພາະວ່າລູກສາວອີ່ແມ່ມື້ນີ້ກໍໃຈດີຫຼາຍເດ້ ເພາະວ່າຕຳບັກຫຸ່ງອີກ ຍໍສູ່ເຮົາກິນພີ່ນ້ອງເອີຍ. ນີ້ລູກສາວເພິ່ນມາຢ້ຽມມາຢາມ ທັງອີ່ແມ່ ທັງອີ່ພໍ່ ທັງລູກສາວກໍໃຈດີ ແຕ່ເຮືອນຊານເພິ່ນບໍ່ມີພີ່ນ້ອງ ເປັນໜ້າສົງສານເດ້ພີ່ນ້ອງ. ຄັນຖ້າມີຜູ້ໃຫຍ່ໃຈດີ ຢາກຊ່ວຍ ຢາກຊ່ວຍຫຍັງອີ່ແມ່? ຢາກໄດ້ຫຍັງ? ຢາກໄດ້ເຮືອນ ຢາກໄດ້ເຮືອນສັງກະສີເນາະ. ສັງກະສີ. ແມ່ນ ເພາະວ່າຕອນນີ້ອີ່ພໍ່ກຳລັງເຮັດເຮືອນໃໝ່. ແມ່ນ. ແຕ່ບໍ່ມີທຶນ ຢາກຊື້ຕະປູ ຊື້ສັງກະສີເນາະ. ໂອ້ ພີ່ນ້ອງເອີຍ ຈັ່ງໃດກະ ຄັນຖ້າມີຜູ້ໃຫຍ່ໃຈດີ ຕ່າງປະເທດໃນປະເທດກະ ມື້ໜ້າລູກຊິມາຢ້ຽມຢາມອີກເດີ. ໂດຍ. ຄລິບນີ້ກະ ບອມຕາກະຊິກັບບ້ານກັນເດີແມ່ເດີ. ບາຍບາຍແມ່ ບາຍບາຍ. ຈາກເຮົາກະກິນໂສມສຳເລັດແລ້ວ ເຮົາກະມາຢ້ຽມມາຢາມສາວດີ ເພາະວ່າອັນນີ້ກໍຄືອີ່ພໍ່ສາວດີ. ສະບາຍດີອີ່ພໍ່. ໂດຍ ສະບາຍດີ. ຊິເຮັດຫຍັງພໍ່? ເຮັດເຮືອນບໍ່? ໂດຍ. ອັນນີ້ເຮືອນເກົ່າເນາະ ຢູ່ບໍ່ໄດ້ແລ້ວພີ່ນ້ອງເອີຍ. ອັນນີ້ກໍຄືລູກສາວເພິ່ນກໍຮັບຕ້ອນເປັນຢ່າງດີ. ເອົາ ໃຫ້ພໍ່ແກ້ເມື່ອຍເດ້ພໍ່ເດີ. ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍໆເດີ. ຈັ່ງໃດກໍສູ້ເດ້ພໍ່ເດີ. ໂດຍ. ເຮັດເຮືອນໃຫ້ສຳເລັດເດີ. ໂດຍ. ອັນນີ້ກໍບອມຕາກໍຊິລາຈາກລູກສາວເພິ່ນກ່ອນ. ມື້ນີ້ຂໍຂອບໃຈຫຼາຍໆເດີນ້ອງດີເດີ ທີ່ຕຳໝາກຫຸ່ງສູ່ອ້າຍກິນເດີ. ໂດຍ. ເພາະວ່າອ້າຍມາຢ້ຽມຢາມນ້ອງກໍບໍ່ມີຫຍັງເດີ. ຖ້າມີເວລາວ່າງມື້ໜ້າໃຫ້ອ້າຍມາຢ້ຽມຢາມອີກບໍ່? ໄດ້. ໄດ້ບໍ່? ໄດ້. ສົມມຸດວ່າຜູ້ບ່າວຝັ່ງໄທຢາກມາຢ້ຽມຢາມນ້ອງ ມາຢ້ຽມຢາມໄດ້ບໍ່? ໄດ້. ໄດ້ເນາະ. ເພາະວ່າເຮືອນຊານເຮົາກໍປະມານສ່ຳນີ້ເນາະ. ມີຫຍັງກໍກິນນຳກັນເນາະນ້ອງເນາະ. ແມ່ນ. ຈັ່ງໃດອ້າຍກັບກັນເດີ. ໂດຍ. ຄລິບນີ້ກໍຊິຈົບໄວ້ເທົ່ານີ້ກ່ອນພີ່ນ້ອງ. ເອົ້າ ບາຍບາຍ FC ກ່ອນແດ່ ບາຍບາຍ. ນີ້ພີ່ນ້ອງ ໜ້າຮັກຫຼາຍເດ້ພີ່ນ້ອງເອີຍ ມາເຂດນີ້ພີ່ນ້ອງ ມາຢ້ຽມມາຢາມເພິ່ນ. ເຮືອນຊານຂອງນ້ອງດີກໍປະມານສ່ຳນີ້ລະພີ່ນ້ອງ ເຫັນບໍ່ພີ່ນ້ອງ? ມັນຊິເປັນປ່ອງແລ້ວໃດ໋ ເປັນໜ້າສົງສານເລີຍ. ອີ່ພໍ່ກໍໃຈດີ ລູກສາວກໍໃຈດີເດ້. ຈຸດນີ້ລະທີ່ສາວດີຕົກພີ່ນ້ອງ ນີ້ຈຸດນີ້ລະ ເພາະວ່າສາວດີວ່າຂ້ອຍກຳລັງຊິເຮັດກິນໜຶ້ງເຂົ້າເດ້ ແຕ່ສາວດີຊິມາຕົກຈຸດນີ້ ເຫັນບໍ່? ເຮືອນເພິ່ນມັນຊິຫັກ ເຮືອນເກົ່າໆ ເພາະວ່າຊ່ວງນີ້ເພິ່ນກໍຊິເຮັດເຮືອນໃໝ່ ກໍບໍ່ພໍເງິນພີ່ນ້ອງ ບໍ່ມີເງິນຊິຊື້ສັງກະສີ. ອັນນີ້ຢູ່ບໍ່ໄດ້ແລ້ວ ເຮືອນນີ້ພີ່ນ້ອງເອີຍ ມັນພັງແລ້ວພີ່ນ້ອງເອີຍ. ເພາະວ່າບອມຕາກໍຍັງຊິເດີນທາງຕໍ່ພຸ້ນລະ ເຂດຊົນນະບົດອີກທາງນັ້ນພີ່ນ້ອງ. ມື້ນີ້ກະຊິໄດ້ພໍຫຍັງແດ່ພີ່ນ້ອງເອີຍ ການເດີນທາງມື້ນີ້ກັບທີມງານເຮົາເບົາໂກຍພີ່ນ້ອງເອີຍ. ບອມຕາກະຊິມາຕໍ່ເລີຍ EP ນີ້ພີ່ນ້ອງ ແລ້ວກະຮັບຊົມຄລິບຕອນຕໍ່ໄປພີ່ນ້ອງ. ມື້ນີ້ກະຄັ້ງແລກທີ່ໄດ້ຢ້ຽມສາວດີ ສາວດີກະໃຈດີຫຼາຍເດ້ ຄົນກະງາມໃຈດີພີ່ນ້ອງເອີຍ. ບອມຕາກະຊິພາ FC ຫຼາຍໆຄົນໄປທ່ຽວເຂດຊົນນະບົດນຳກັນເລີຍພີ່ນ້ອງ ໄປ.